ແຕ່ບັດເວລາຖືກຖາມວ່າ ໄອ້ໂຕນີ້ແຫຼະ ອະໄວຍະວະນີ້ແຫຼະ ມັນແຫຼ່ງທີ່ມາເດ ມັນມາຈາກໃສ? ກັບບໍ່ໄດ້ຄຳຕອບ. ໄອ້ໂຕນີ້ແຫຼະອ້າຍ ມັນບໍ່ໄດ້ຄຳຕອບ. ມັນກະ ນາຍໜ້າກະບໍ່ໄດ້ຢາກຊິຕອບ ເພາະວ່າກະບໍ່ໄດ້ ມາກວດເບິ່ງປະຫວັດຂອງທ່ານໝໍເຊິນນີ້. ນັກຂ່າວຄົນນີ້ກວດເບິ່ງປະຫວັດເດ້ນີ້ ບັນດາທ່ານ. ກວດເບິ່ງປະຫວັດແລ້ວພົບວ່າໃນປີ 2012 ເນ່ຍ ທ່ານໝໍເຊິນຄົນນີ້ເນ່ຍ ທີ່ເປັນທ່ານໝໍທີ່ວ່າເພິ່ນກະສຽນແລ້ວນະ ເຄີຍຖືກດຳເນີນຄະດີແຮມ ຢູ່ຈີນ ຖືກດຳເນີນຄະດີ ສານຕັດສິນຕິດຄຸກ 3 ປີ ຍ້ອນວ່າໄປມີສ່ວນຮ່ວມພົວພັນໃນການຄ້າຂາຍ ແລະ ເປັນນາຍໜ້າຂາຍອະໄວຍະວະທີ່ຜິດກົດໝາຍ. ອ້າວ ສະແດງວ່າທ່ານໝໍເຊິນຄົນນີ້ນີ້ເຄີຍຖືກຈຳຄຸກມາກ່ອນ ຍ້ອນມີການຄ້າຂາຍອະໄວຍະວະທີ່ຜິດກົດໝາຍຢູ່ຈີນ. ຈາກທີ່ດຳເນີນການຢູ່ຈີນບໍ່ໄດ້ ແລ້ວຜູ້ກ່ຽວຈັ່ງຄ່ອຍມາປະຈຳຢູ່ລາວ. ມັນເປັນຈັ່ງຊັ້ນໄປໄດ້ນີ້ແຮມ ບັນດາທ່ານ. ມາເບິ່ງປະຫວັດຂອງທ່ານໝໍຊົງ. ທ່ານຈື່ໄດ້ບໍ່ບັນດາທ່ານ ໃນປີ 2011 ຕອນນັ້ນຂ້ອຍເຮັດຂ່າວຢູ່ລາວ ຂ້ອຍກໍໄດ້ຍິນວ່າມີເດັກຊາຍໄວໜຸ່ມຄົນໜຶ່ງອາຍຸ 17 ປີ ຢາກໄດ້ໄອແພັດ ຢາກໄດ້ໄອໂຟນ ແລ້ວເອົາອະໄວຍະວະໝາກໄຂ່ຫຼັງຂອງໂຕເອງນີ້ໄປຂາຍ ຍ້ອນວ່າລາວຢາກໄດ້ເງິນໄປຊື້ໄອແພັດກັບໄອໂຟນຊື່ໆ. ແລ້ວທ່ານໝໍຊົງຄົນນີ້ຢູ່ຈີນນີ້ນະ ຈຶ່ງຄ່ອຍຖືກດຳເນີນຄະດີ ສານຕັດສິນຈຳຄຸກ. ແລ້ວມາເບິ່ງເຄືອຂ່າຍຂອງທີມງານແພດຜ່າຕັດອະໄວຍະວະຂອງຈີນ ທີ່ວ່າມາຜ່າຕັດຢູ່ໃນໂຮງໝໍແຫ່ງນີ້ແລ້ວ ບໍ່ທຳມະດາເລີຍ. ທ່ານໝໍຜູ້ໃດກໍໄດ້ ເຄີຍຖືກຕ້ອງຄະດີຢູ່ຈີນທັງນັ້ນ. ສະບາຍດີ ອ້າຍອຸ່ນແກ້ວ. ສະບາຍດີແຮມ ເປັນຈັ່ງໃດ? ມື້ນີ້ເນາະ ກໍຈະມາເວົ້າເຖິງກະແສສັງຄົມທີ່ເວົ້າເຖິງຂ່າວການຄ້າອະໄວຍະວະ ຫຼືວ່າການປູກຖ່າຍອະໄວຍະວະຜິດກົດໝາຍຢູ່ລາວ. ຊຶ່ງອັນນີ້ມັນຄືອຸດສາຫະກຳການປູກຖ່າຍອະໄວຍະວະໃຕ້ດິນ ທີ່ຄັ້ງໜຶ່ງມັນເຄີຍຢູ່ຈີນເນາະ. ບັດນີ້ມັນຄ່ອຍໆກາຍເປັນອະໄວຍະວະຂ້າມຊາດ ເພາະວ່າມັນມີຄວາມຕ້ອງການເພີ່ມຂຶ້ນວ່າຊັ້ນຊະ. ແລ້ວບັດນີ້ຈີນກໍມີການໃຊ້ກົດໝາຍແບບເຂັ້ມງວດຂຶ້ນ. ບັດນີ້ທີມງານຂ່າວ The Reporter ເນ່ຍ ຈາກໄຕ້ຫວັນເນ່ຍ ເພິ່ນມີການເປີດໂປງ ກະເຂົ້າໄປລາວເນາະ ສອງຄັ້ງ ເພື່ອໄປເຮັດແບບວ່າຂ່າວສືບສວນສອບສວນ ໂດຍປອມໂຕເປັນຍາດຂອງຄົນເຈັບ. ແລ້ວບັດນີ້ທີ່ວ່າຕ້ອງການປ່ຽນຖ່າຍອະໄວຍະວະ ແລ້ວກະມີການຕິດຕໍ່ນາຍໜ້າຄົນຈີນກັບຄົນໄຕ້ຫວັນ ເພື່ອຈະຕ້ອງການຂໍ້ມູນໂຕນີ້ແຫຼະອ້າຍ ເປັນຈັ່ງໃດ ໄອ້ໂຕນີ້ແຫຼະ. ສຳນັກຂ່າວ The Reporter ຂອງໄຕ້ຫວັນນີ້ ເຂົາເຈົ້າເປັນສຳນັກຂ່າວທີ່ບໍ່ຫວັງຜົນກຳໄລຫັ້ນນະ. ບັດນີ້ສືບເນື່ອງມາຈາກວ່າ ຢູ່ໄຕ້ຫວັນນີ້ມັນມີກໍລະນີການເສຍຊີວິດຫຼາຍກໍລະນີສຳລັບຜູ້ທີ່ປູກຖ່າຍອະໄວຍະວະແລ້ວຫັ້ນນະ. ສະນັ້ນ ນັກຂ່າວຂອງ The Reporter ນີ້ຈຶ່ງເຮັດເລື່ອງການສືບສວນສອບສວນ, ສືບສວນໄປສືບສວນມາ ເພາະວ່າພົບວ່າມີການດຳເນີນການປູກຖ່າຍອະໄວຍະວະຢູ່ລາວ ໂດຍທີ່ແມ່ນທ່ານໝໍຈີນຫັ້ນນະ. ເພາະສະນັ້ນ ນັກຂ່າວຄົນນີ້ເນຍ ຈຶ່ງເດີນທາງມານະຄອນຫຼວງວຽງຈັນ ຄືເວົ້າລະ ພາຍໃຕ້ຂໍ້ອ້າງທີ່ວ່າເປັນຍາດຂອງຄົນເຈັບ ທີ່ວ່າຕ້ອງການຢາກປ່ຽນອະໄວຍະວະ ແລ້ວລາວກໍເດີນທາງມານະຄອນຫຼວງວຽງຈັນ ແລ້ວກໍໄປພົບນາຍໜ້າຄົນດັ່ງກ່າວຫັ້ນ ຢູ່ໂຮງໝໍ 150 ຕຽງວ່າຊັ້ນ ເພິ່ນວ່າຫັ້ນນະ ແຮມ ບັນດາທ່ານ. ແລ້ວກໍພົບນາຍໜ້າທີ່ເປັນຄົນຈີນນີ້ ອາຍຸປະມານ 30 ກວ່າປີນີ້ ໃສ່ເຄື່ອງແບຣນເນມ ກໍເພື່ອຫຍັງ? ກໍເພື່ອໃຫ້ມີຄວາມໜ້າເຊື່ອຖືຫັ້ນລະ. ແລ້ວໃນເວລາທີ່ພົບກັນຢູ່ໂຮງໝໍ 150 ຕຽງຫັ້ນ ນາຍໜ້າຄົນຈີນຄົນນີ້ກໍເວົ້າສັບພະຄຸນອີ່ຫຍັງຕ່າງໆ ພາໄປເບິ່ງຫ້ອງຜ່າຕັດ ພາໄປເບິ່ງເຄື່ອງມືອຸປະກອນອີ່ຫຍັງຕ່າງໆ ຢູ່ໃນຫັ້ນຫັ້ນນະ. ບັດນີ້ ອີກຢ່າງໜຶ່ງ ນາຍໜ້າຄົນນີ້ກໍເວົ້າສັບພະຄຸນວ່າ ມີລູກຄ້າມາໃຊ້ບໍລິການນີ້ຫຼາກຫຼາຍເດ້ ບໍ່ວ່າຈະມາຈາກສິງກະໂປ, ມາເລເຊຍ, ຮົງກົງ, ໄຕ້ຫວັນ ແລ້ວກະທົ່ວທະວີບເອເຊຍເລີຍ. ອັນນາຍໜ້າຄົນນັ້ນເວົ້າສັບພະຄຸນຫັ້ນນະ ມັນເປັນຈັ່ງຊັ້ນ ຕອນທີ່ລົມກັນຢູ່ໂຮງໝໍ 150 ຕຽງຫັ້ນນະ ແຮມ. ຫຼັງຈາກນາຍໜ້າເພິ່ນພາຢ້ຽມຊົມໂຮງໝໍ 150 ຕຽງ ເພິ່ນກະຕິນັ້ນຕິນີ້ໂຮງໝໍ ວ່າບໍ່ມີຜູ້ຊ່ຽວຊານນັ້ນນີ້ ກະຊິພາໄປເບິ່ງໂຮງໝໍທີ່ດີກວ່ານີ້ ຄືໂຮງໝໍ BLL ເນາະ. ກະພາຂີ່ລົດເຂົ້າໄປປະມານ 20 ນາທີເທົ່ານັ້ນແຫຼະ. ກະພໍໄປເບິ່ງນີ້ ພໍນັກຂ່າວຣີພອດເຕີໄປເຖິງນີ້ ໄປຮອດນີ້ເນາະອ້າຍ ພໍໄປຮອດນີ້ເນາະ ມັນກະເປັນໂຮງໝໍຂະໜາດນ້ອຍ ເມື່ອທຽບກັບໂຮງໝໍ 150 ຕຽງເນາະ. ໂຕນີ້ ແລ້ວນັກຂ່າວຣີພອດເຕີນີ້ກະຍັງໄດ້ນຳເຂົ້າໄປຢູ່ໃນຫ້ອງຟອກໄຕຢູ່ໂຮງໝໍ BLL ນີ້ນະ ບໍ່ວ່າຈະເປັນຫ້ອງຟອກໄຕ, ຫ້ອງຜ່າຕັດ, ຫ້ອງ ICU ແລະ ຫ້ອງພັກຂອງຍາດພີ່ນ້ອງ. ແລະ ເຂົາເຈົ້າກໍຍັງສັງເກດເຫັນວ່າ ອຸປະກອນຢູ່ໂຮງໝໍ BLL ນະ ມັນລະບໍ່ທັນສະໄໝ ຫ່າງໄກຈາກອຸປະກອນຢູ່ໂຮງໝໍ 150 ຕຽງຫັ້ນນະ. ແລ້ວກະລະບົບການຄວບຄຸມການຕິດເຊື້ອ, ລະບົບການອະເຊື້ອ, ຄວາມສະອາດ ອີ່ຫຍັງຕ່າງໆ, ລະບົບການຂ້າເຊື້ອນີ້ ກະເບິ່ງຄືວ່າບໍ່ໄດ້ມາດຕະຖານ. ໂຮງໝໍ BLL ນີ້ນະ ປະຕູປະຕ່າງຂອງຫ້ອງອະເຊື້ອ, ຫ້ອງ ICU ອີ່ຫຍັງຕ່າງໆ ຈັ່ງຊີ້ ກະສາມາດເປີດປິດໄດ້ຫັ້ນນະ. ທຳມະດາເຂົາເຈົ້າຕ້ອງປິດ ແລ້ວກະເຂັ້ມງວດເລື່ອງປະຕູ ໂດຍສະເພາະຫ້ອງຜ່າຕັດ ຫ້ອງຫຍັງຕ່າງໆ ຫັ້ນນະ. ອັນນີ້ຍັງສັງເກດເຫັນຕູ້ປຶ້ມຢູ່ ຮົກເຮື້ອຢູ່ ແລ້ວກະມີເກີບ ເຕັມໄປດ້ວຍຂີ້ຝຸ່ນ ເຂົາເຈົ້າວ່າ. ອັນນີ້ນັກຂ່າວຄົນນີ້ບັນຍາຍໄດ໋. ແລະ ໃນເວລາດຽວກັນນັ້ນ ນັກຂ່າວຄົນນີ້ກະໄດ້ພົບກັບທີມງານແພດຊາວຈີນ, ທີມງານແພດຜ່າຕັດຊາວຈີນ ທີ່ວ່າພາກັນນັ່ງຢູ່ໃນໂຮງໝໍ BLL ລະ ທີ່ວ່າສະພາບຫ້ອງຫັ້ນ ກະເປັນຫ້ອງນ້ອຍໆ ທີ່ວ່າເຕັມໄປດ້ວຍຄວັນຢາສູບຊັ້ນເທາະໄປ. ອັນນັກຂ່າວຄົນນີ້ລາວອະທິບາຍຫັ້ນນະ. ນັກຂ່າວຄົນນີ້ເນາະ ເພິ່ນກະແບບວ່າຢາກໄດ້ຄຳຕອບທີ່ວ່າກ່ຽວກັບລາຍລະອຽດໃນການຜ່າຕັດ ແລ້ວກະມີການຮັບປະກັນຫຍັງແດ່ ຂະບວນການນີ້ຖືກກົດໝາຍບໍ່ ຄ່າໃຊ້ຈ່າຍເດເທົ່າໃດ ແຕ່ວ່າບໍ່ໄດ້ຮັບຄຳຕອບໂຕນີ້. ແຕ່ວ່ານາຍໜ້ານີ້ກັບໂນ້ມນ້າວໃນທາງອື່ນ ບໍ່ໄດ້ຕອບຄຳຖາມໂຕທີ່ນັກຂ່າວນີ້ຢາກຈະຮູ້. ໂນ້ມນ້າວໄປວ່າ ອັນທີ່ມາເຮັດຢູ່ລາວນີ້ ກໍເພາະຈີນເຂັ້ມງວດເລື່ອງກົດໝາຍເນາະ. ແຕ່ວ່າຜູ້ບໍລິຈາກອະໄວຍະວະນີ້ເນາະ ກໍມີຊີວິດທຸກຄົນອາຍຸຕ່ຳກວ່າ 35 ປີ ແລ້ວກໍສາມາດພົບຕົວຈິງເຂົາເຈົ້າໄດ້. ແຕ່ບັດເວລາຖືກຖາມວ່າ ໄອ້ໂຕນີ້ແຫຼະ ອະໄວຍະວະນີ້ແຫຼະ ມັນແຫຼ່ງທີ່ມາເດ ມັນມາຈາກໃສ? ກັບບໍ່ໄດ້ຄຳຕອບ ໄອ້ໂຕນີ້ແຫຼະອ້າຍ ມັນບໍ່ໄດ້ຄຳຕອບ ນາຍໜ້າກໍບໍ່ໄດ້ຢາກຊິຕອບ ເພາະວ່າກໍບໍ່ໄດ້ສົນໃຈວ່າມັນມາຈາກໃສ ແຕ່ວ່າມີການເວົ້າໃຫ້ນັກຂ່າວຄົນນີ້ຟັງປະໂຫຍກໜຶ່ງວ່າ ແນ່ນອນວ່າມັນມີການຊື້ຂາຍກ່ຽວຂ້ອງຢ່າງແນ່ນອນ. ໄອ້ໂຕນີ້ມີການຊື້ຂາຍຢ່າງແນ່ນອນ. ມາເບິ່ງໂຕນີ້ວ່າ ກໍລະນີຄວາມເປັນມາຂອງອະໄວຍະວະນີ້ລະ ຄືກັນ ການຊື້ຂາຍທີ່ຖືກກົດໝາຍກັນແທ້ໆນີ້ນະ ມັນຕ້ອງຮູ້ທີ່ໄປທີ່ມາຂອງຜູ້ທີ່ມາຂາຍອະໄວຍະວະ ວ່າເປັນໃຜ ມາຈາກໃສ ເພື່ອໃຫ້ຮັບປະກັນວ່າເຈົ້າເອົາມາໂດຍບໍ່ໄດ້ໄປໃຊ້ອຳນາດໄປບັງຄັບເຂົາໃນທາງໃດທາງໜຶ່ງ. ມັນຕ້ອງເປັນຈັ່ງຊັ້ນແມ່ນບໍ່ລະ? ເວົ້າເລື່ອງອະໄວຍະວະອອກຈາກໂຕຄົນອີກຄົນໜຶ່ງແລ້ວໄປໃສ່ອີກຄົນໜຶ່ງຫັ້ນນະ ມັນເປັນເລື່ອງລະອຽດອ່ອນ. ນາຍໜ້າ ມັນຕ້ອງມີທີ່ມາອ້າຍ ມັນຕ້ອງມີແຫຼ່ງທີ່ມາ. ຢ່າງເຮົານີ້ຕ້ອງການຈະປູກຖ່າຍໄຕ ໝາກໄຂ່ສັນຫຼັງເນາະອ້າຍ ກໍຕ້ອງການຮູ້ວ່າ ເອົ້າ ຜູ້ໃດບໍລິຈາກມາຈາກໃສ ເຮົາກໍຢາກພົບພໍ້ເຂົາເຈົ້າ. ມັນເປັນເລື່ອງປົກກະຕິທີ່ຈະເອົາອະໄວຍະວະມາໃສ່ຮ່າງກາຍເຮົາ ໂຕນີ້. ຢູ່ໃນນີ້ ນາຍໜ້າເພິ່ນສະເໜີເດ້ນີ້ ລາຄານີ້ນະ ສະເໜີລາຄາ 180,000 ໂດລາ. ການປູກຖ່າຍໄຕນີ້ນະ ແຕ່ວ່າຕ້ອງໃຫ້ມັດຈຳກ່ອນ 40,000 ໂດລາ. ມັດຈຳກ່ອນ 40,000 ໂດລາ. ແລ້ວທຸລະກິດເພິ່ນນີ້ ເພິ່ນກໍເວົ້າສັບພະຄຸນວ່າ ມັນອາໄສປາກຕໍ່ປາກວ່າຊັ້ນ. ທຳມະດາຢູ່ຫຼາຍໆປະເທດທີ່ເຂົາຖືກຕ້ອງຕາມກົດໝາຍນີ້ ເຂົາກໍມີການ ບາງເທື່ອມັນກໍມີການໂຄສະນາໂລດ ໃຫ້ເຂົາ ຄົນຮູ້ນະ ໃຫ້ມັນຖືກຕ້ອງຕາມກົດໝາຍນະ ເຂົາກໍບອກໂລດວ່າມີການປ່ຽນຖ່າຍອະໄວຍະວະຢູ່ໂຮງໝໍນີ້ ເຂົາກໍມີເດ້ ແມ່ນບໍ່ລະ? ໂຮງໝໍໃດທີ່ວ່າມີການປ່ຽນຖ່າຍອະໄວຍະວະ ແຕ່ໂຮງໝໍນີ້ເພິ່ນກໍເວົ້າເດ້ວ່າປາກຕໍ່ປາກ ເພິ່ນວ່າຫັ້ນນະ. ຖ້າມີຄົນເຈັບໃນອະນາຄົດນີ້ ແມ່ນໃຜຕ້ອງການຈະປູກຖ່າຍນີ້ ໃຫ້ຕິດຕໍ່ມາຫາເພິ່ນໂລດ ນາຍໜ້າເພິ່ນເວົ້າຫັ້ນນະ. ແລ້ວກໍພະຍາຍາມໂນ້ມນ້າວໃຫ້ນັກຂ່າວຄົນນີ້ທີ່ປອມເປັນຍາດຄົນເຈັບນີ້ນະ ຈ່າຍເງິນກ່ອນ. ອັນເງິນທີ່ນາຍໜ້າຂອງຄົນຈີນນີ້ເນາະ ອັນລາຄາປະມານ 180,000 ດອນລາສະຫະລັດ ສ່ວນນາຍໜ້າຄົນໄຕ້ຫວັນກັບຖືກລົງ 130,000 ດອນລາສະຫະລັດ. ແລ້ວກະນັກຂ່າວຄົນນີ້ເພິ່ນກະສັງເກດວ່າ ຄຳເວົ້າຂອງນາຍໜ້ານີ້ເນາະ ແຫຼ່ງທີ່ມານີ້ມັນມີການປ່ຽນແປງຢູ່ຕະຫຼອດ ປິດບັງຕະຫຼອດ. ຢ່າງທີ່ນັກຂ່າວເພິ່ນກະສັງເກດ ແຫຼ່ງທີ່ມານີ້ມັນບໍ່ແນ່ນອນເນາະ ບາງກະວ່າມາຈາກຈີນ ຈາກລາວ ຈາກມຽນມາ ອິນເດຍ. ບໍ່ວ່າຈະເປັນລາວ ຫຼື ຈີນ ກະໃຜຈະສົນໃຈວ່າພວກເຂົາຈະມີສັນຊາດຫຍັງເນາະ ເພາະວ່າຕາບໃດທີ່ບໍ່ແມ່ນຄົນຜິວດຳ ຍ້ອນວ່າ DNA ຂອງພວກເຮົານີ້ມັນແຕກຕ່າງຈາກພວກເຂົາ. ຈາກຄົນຜິວດຳ ຊັ້ນເຖາະ. ແມ່ນໆ. ຕັ້ງແຕ່ວ່າພົບນາຍໜ້າຊາວໄຕ້ຫວັນກັບພົບນາຍໜ້າຊາວຈີນ ອັນນີ້ໝາຍເຖິງນັກຂ່າວທີ່ໄປພົບເດີ ກະຮູ້ໄດ້ເລີຍວ່າສອງຄົນນີ້ກະມີຮູບແບບໂນ້ມນ້າວທີ່ຄ້າຍໆຄືກັນ ໂນ້ມນ້າວໃຫ້ລູກຄ້າມາໃຊ້ບໍລິການຫັ້ນນະ ໂດຍສະເພາະການປູກຖ່າຍໄຕຫັ້ນລະ ການປູກຖ່າຍອະໄວຍະວະ ແລະ ໃນເວລາດຽວກັນນັ້ນ ນາຍໜ້ານີ້ກໍພາໄປພົບກັບທ່ານໝໍຜ່າຕັດຊາວຈີນທີ່ປະຈຳຢູ່ໂຮງໝໍ ອັນນ່າ BLL ນະ ທີ່ຊື່ວ່າທ່ານໝໍເຊິນ ຢູເກົາ ຫຼືວ່າຮ້ອງວ່າທ່ານໝໍເຊິນຫັ້ນລະ. ບັດນີ້ມາກວດເບິ່ງປະຫວັດຂອງທ່ານໝໍເຊິນນີ້ ນັກຂ່າວຄົນນີ້ກວດເບິ່ງປະຫວັດເດ້ນີ້ ບັນດາທ່ານ ກວດເບິ່ງປະຫວັດແລ້ວພົບວ່າໃນປີ 2012 ເນີ້ຍ ທ່ານໝໍເຊິນຄົນນີ້ເນີ້ຍ ທີ່ເປັນທ່ານໝໍທີ່ວ່າເພິ່ນກະສຽນແລ້ວນະ ເຄີຍຖືກດຳເນີນຄະດີແຮມ ຢູ່ຈີນ ຖືກດຳເນີນຄະດີ ສານຕັດສິນຕິດຄຸກ 3 ປີ ຍ້ອນວ່າໄປມີສ່ວນຮ່ວມພົວພັນໃນການຄ້າຂາຍ ແລະ ເປັນນາຍໜ້າຂາຍອະໄວຍະວະທີ່ຜິດກົດໝາຍ. ອ້າວ ສະແດງວ່າທ່ານໝໍເຊິນຄົນນີ້ນີ້ເຄີຍຖືກຈຳຄຸກມາກ່ອນ ຍ້ອນມີການຄ້າຂາຍອະໄວຍະວະທີ່ຜິດກົດໝາຍຢູ່ຈີນ. ຈາກທີ່ດຳເນີນການຢູ່ຈີນບໍ່ໄດ້ ແລ້ວຜູ້ກ່ຽວຈັ່ງຄ່ອຍມາປະຈຳຢູ່ລາວ. ມັນເປັນຈັ່ງຊັ້ນໄປເດ້ນີ້ແຮມ ບັນດາທ່ານ. ໄອ້ໂຕທ່ານໝໍເຊິນນີ້ແຫຼະ ເປັນກຸນແຈສຳຄັນເນາະ ເພາະວ່າເພິ່ນເປັນຄົນສ້າງທີມໃນການທີ່ປູກຖ່າຍອະໄວຍະວະນີ້ ແບບຜິດກົດໝາຍນີ້ແຫຼະ. ແຕ່ວ່າກໍໃຊ້ປະໂຫຍດຈາກເຄືອຂ່າຍເກົ່າຂອງໂຕເອງເນາະ ເພາະວ່າເພິ່ນນີ້ຢູ່ໃນລະບົບການແພດທະຫານຂອງຈີນມາກ່ອນ. ຊິຮູ້ເສັ້ນຮູ້ສາຍຊັ້ນເຖາະ. ແມ່ນ ກະມີການຕິດຕໍ່ແພດຜ່າຕັດ ແລ້ວກະເອົາມາປູກຖ່າຍຮ່ວມມືກັນ ໃຊ້ຮູບແບບວ່າແພດຜ່າຕັດບິນມາວັນພັກ. ໝາຍເຖິງວ່າບິນມາຜ່າຕັດແລ້ວກະບິນກັບ. ບິນມາລາວ ແລ້ວກະບິນກັບໄປຈີນເລີຍ ຫຼັງຈາກຜ່າຕັດແລ້ວ. ໂອ້ ເປັນທຳນອງນັ້ນ. ແມ່ນ ແລ້ວກະເພິ່ນກະມີປະສົບການຜ່າຕັດນີ້ຈາກຈີນ ໃຫ້ຄົນເຈັບນີ້ຫຼາຍຄົນ ແຕ່ວ່າມັນກະເປັນການຜ່າຕັດແບບຜິດກົດໝາຍອະເນາະ ຢູ່ຈີນ. ແລ້ວບັດນີ້ເພິ່ນກະຫາເຄືອຂ່າຍມາເລື້ອຍໆ ເລື້ອຍໆ ແຕ່ກ່ອນນີ້ມີໝໍຫົກຄົນ ບັດນີ້ເພີ່ມເປັນ 18 ຄົນ ໂຕນີ້ແຫຼະ. ໃນນັ້ນມີໝໍຊົງ ໝໍຊົງ ຈົງຢູເນາະ ໂຕນີ້ເປັນຜູ້ທີ່ຜ່າຕັດໃຫ້ເດັກນ້ອຍອາຍຸ 17 ຄົນໜຶ່ງ. ໄອ້ໂຕນີ້ແຫຼະເປັນຈັ່ງໃດອ້າຍ? ໂຕນີ້ເນາະ ເວົ້າເລື່ອງປະຫວັດທ່ານໝໍຊົງ ທີ່ເປັນເຄືອຂ່າຍຂອງທ່ານໝໍເຊິນນີ້ນະ ມີຊົງກັບເຊິນເນາະ. ທ່ານໝໍຊົງນີ້ເປັນເຄືອຂ່າຍຂອງທ່ານໝໍເຊິນ ທີ່ວ່າເຄີຍບິນມາລາວນີ້ ມາຜ່າຕັດຄົນເຈັບຄົນໜຶ່ງທີ່ປູກຖ່າຍອະໄວຍະວະນີ້ເນາະ ເຄີຍບິນມາ. ແລ້ວມາເບິ່ງປະຫວັດຂອງທ່ານໝໍຊົງບັດນີ້. ທ່ານຈື່ໄດ້ບໍ່ບັນດາທ່ານ ໃນປີ 2011 ຕອນນັ້ນຂ້ອຍເຮັດຂ່າວຢູ່ລາວ ຂ້ອຍກໍໄດ້ຍິນວ່າມີເດັກຊາຍໄວໜຸ່ມຄົນໜຶ່ງອາຍຸ 17 ປີ ຢາກໄດ້ iPad ຢາກໄດ້ iPhone ແລ້ວເອົາອະໄວຍະວະໝາກໄຂ່ຫຼັງຂອງໂຕເອງນີ້ໄປຂາຍ. ຈາກນັ້ນເດັກຊາຍຄົນນັ້ນນີ້ຈຶ່ງຄ່ອຍວ່າມີຜົນຂ້າງຄຽງຫຼັງຈາກຜ່າຕັດແລ້ວ ແລ້ວກັບປັດຈຸບັນນີ້ກໍພິການໄປເລີຍ. ເຊິ່ງໃນເວລານັ້ນນີ້ຢູ່ຈີນນີ້ເປັນຂ່າວດັງເລີຍ. ແລ້ວຮູ້ບໍ່ວ່າທ່ານໝໍຊົງຄົນນີ້ນະ ເປັນຜູ້ທີ່ຜ່າຕັດເອົາອະໄວຍະວະຂອງເດັກຊາຍອາຍຸ 17 ປີນີ້ລະ ຍ້ອນວ່າລາວຢາກໄດ້ເງິນໄປຊື້ iPad ກັບ iPhone ຊື່ໆ. ແລ້ວທ່ານໝໍຊົງຄົນນີ້ຢູ່ຈີນນີ້ນະ ຈຶ່ງຄ່ອຍຖືກດຳເນີນຄະດີ ສານຕັດສິນຈຳຄຸກ. ແລ້ວມາເບິ່ງເຄືອຂ່າຍຂອງທີມງານແພດຜ່າຕັດອະໄວຍະວະຂອງຈີນ ທີ່ວ່າມາຜ່າຕັດຢູ່ໃນໂຮງໝໍແຫ່ງນີ້ແລ້ວ ບໍ່ທຳມະດາເລີຍ, ທ່ານໝໍຜູ້ໃດກໍໄດ້ ເຄີຍຖືກຕ້ອງຄະດີຢູ່ຈີນທັງນັ້ນ. ມາເບິ່ງແລ້ວເປັນຫຍັງເຂົາເຈົ້າຄ່ອຍບິນມາ? ຫຼາຍໆຄົນກໍຮູ້ໃດ໋, ຄົນເຈັບນີ້ກໍຮູ້ ບັນດາທ່ານ ວ່າເຂົາເຈົ້າສ່ຽງທີ່ຈະບິນມາຜ່າຕັດຢູ່ລາວ ຍ້ອນຫຍັງ? ຍ້ອນວ່າຄັນຖ້າວ່າຊິຖ້າໃຫ້ມັນຖືກກົດໝາຍແທ້ໆ ຕາມຫຼັກການແທ້ໆນີ້ນະ ມັນຫຼາຍຂັ້ນຕອນ. ເວົ້າເລື່ອງສິດທິມະນຸດ, ເວົ້າເລື່ອງບັນຫາເລື່ອງການຄ້າມະນຸດ, ເຂົາເຈົ້າກໍຕ້ອງບໍ່ຢາກໃຫ້ມີ, ຕ້ອງໃຫ້ມັນປອດໃສເບິດແມ່ນບໍ່ລະ? ຄັນແມ່ນຈະຜ່າຕັດຢູ່ຈີນ ຢູ່ໄຕ້ຫວັນ ກັບໂຮງໝໍໃຫຍ່ໆ ທີ່ມັນໄດ້ມາດຕະຖານແທ້ໆຫັ້ນນະ, ສະພາບຮ່າງກາຍເຈົ້າເນີ້ຍ ມັນຮັບໄດ້ບໍ່ ກັບການທີ່ວ່າຈະຜ່າຕັດອະໄວຍະວະໃໝ່ເຂົ້າມາແທນອະໄວຍະວະເກົ່າທີ່ເຈົ້າເສຍໄປ? ຖ້າສະພາບຮ່າງກາຍເຈົ້າບໍ່ພ້ອມ, ເຂົາກໍຕ້ອງຖ້າໃຫ້ສະພາບຮ່າງກາຍເຈົ້າພ້ອມ ແມ່ນບໍ່ລະ? ແລ້ວນອກຈາກນັ້ນຍັງບໍ່ພຽງພໍ, ບັດນີ້ອະໄວຍະວະມັນບໍ່ແມ່ນວ່າຊິຂາຍກັນໄດ້ຄືອັນນັ້ນ ໄປຊື້ຜັກຊື້ປາ, ມັນກໍຕ້ອງຖ້າແມ່ນບໍ່ລະ? ຊົ່ວວ່າຊິໄດ້ຫັ້ນນະ, ມັນກໍຖ້າເປັນ 10 ປີ. ແລ້ວຄົນເຈັບນີ້ຫຼາຍໆຄົນເຂົາເຈົ້າກໍຮູ້ເລື່ອງນີ້, ເຂົາເຈົ້າກໍເຖິງວ່າຊິຮູ້ ແຕ່ເຂົາເຈົ້າກໍສ່ຽງ, ມັນກໍເປັນທຳນອງນັ້ນນະ, ເພາະວ່າມັນໄວເດ້, ມັນທັນໃຈ ໃນກໍລະນີແບບນີ້ຫັ້ນນະ. ເຮົາລະເຄີຍເຫັນຢູ່ແຕ່ໃນໜັງເນາະແຮມ ບັນດາທ່ານ ກ່ຽວກັບເລື່ອງນີ້ຫັ້ນນະ. ແລ້ວບໍ່ຄິດວ່າມັນຊິເກີດຂຶ້ນຢູ່ລາວ ກ່ຽວກັບເລື່ອງແບບນີ້ຫັ້ນ. ທ່າທີຂອງລັດຖະບານລາວ ລ່າສຸດນີ້ເພິ່ນກະສັ່ງໂຈະໂຮງໝໍ BLL ໄປແລ້ວ ບໍ່ໃຫ້ຮັບຄົນເຈັບເພີ່ມເນາະ ໂຕນີ້. ຄືໃນວັນທີ 21 ກໍລະກົດ 2026 ນີ້ ກົມປິ່ນປົວ ແລະ ຟື້ນຟູໜ້າທີ່ການ ກະຊວງສາທາລະນະສຸກ ກະໄດ້ອອກແຈ້ງການສັ່ງໃຫ້ໂຮງໝໍ BLL ໂຈະການປິ່ນປົວກໍລະນີຄົນເຈັບໃໝ່ຊົ່ວຄາວ ເພື່ອອຳນວຍຄວາມສະດວກໃຫ້ແກ່ທີມງານກວດກາ ລົງກວດກາຊຸກຍູ້ ເກັບກຳຂໍ້ມູນກ່ຽວກັບການບໍລິການຂອງໂຮງໝໍໃນໄລຍະຜ່ານມາ. ແລະ ແຈ້ງການນີ້ກໍຍັງບອກວ່າ ທັງນີ້ກໍເພື່ອຄວາມກະຈ່າງແຈ້ງ, ຍຸຕິທຳ ໃຫ້ທຸກພາກສ່ວນ. ຫຼັງຈາກໄດ້ຜົນການເກັບກຳຂໍ້ມູນແລ້ວ ຈະແຈ້ງໃຫ້ໂຮງໝໍຕາມພາຍຫຼັງ. ເພາະວ່າກ່ອນໜ້ານີ້ມັນກໍມີຜູ້ໃຊ້ສື່ສັງຄົມອອນລາຍເດ້ ໄດ້ເອົາຂ່າວຂອງສຳນັກຂ່າວ The Reporter ຂອງໄຕ້ຫວັນນີ້ ມາເຜີຍແຜ່ກ່ຽວກັບເລື່ອງນີ້ຫັ້ນນະ. ບັດນີ້ມາເບິ່ງວ່າ ຢູ່ປະເທດລາວນີ້ ມັນມີສອງແຫ່ງເທົ່ານັ້ນ ທີ່ເພິ່ນລະບຸເອົາໄວ້ຫັ້ນນະວ່າ ສາມາດປູກຖ່າຍ ຫຼືວ່າປູກຖ່າຍອະໄວຍະວະໄດ້ ຄືໂຮງໝໍ 103 ແລະ ໂຮງໝໍ 150 ຕຽງເທົ່ານັ້ນ. ບັດນີ້ກົດໝາຍຂອງລາວນີ້ ເຂົາເຈົ້າເວົ້າວ່າ ສະເພາະຜູ້ທີ່ຈະປ່ຽນຖ່າຍອະໄວຍະວະໄດ້ນີ້ ຕ້ອງແມ່ນຍາດພີ່ນ້ອງຄົນຢູ່ໃນຄອບຄົວດຽວກັນເທົ່ານັ້ນ, ບໍ່ວ່າຈະເປັນຜົວ ຫຼື ເມຍ, ພໍ່ແມ່ລູກ ຈັ່ງຊີ້ນະ. ສຳລັບຄົນອື່ນນີ້ຈະບໍ່ໄດ້ ກົດໝາຍລາວນີ້. ແຕ່ວ່າໃນທາງປະຕິບັດແລ້ວນີ້ ໃນການດຳເນີນການນີ້ ມັນຊິເຄັ່ງຄັດຂະໜາດໃດນີ້ ກໍຄືດັ່ງທີ່ເຮົາຮູ້ກັນແຫຼະ ບັນດາທ່ານແຮມ. ກໍລໍຖ້າຕິດຕາມເບິ່ງວ່າທ່າທີຂອງລັດຖະບານລາວ ເພິ່ນຈະມີມາດຕະການຈັ່ງໃດເນາະ ອ້າຍເນາະ ໂຕນີ້. ກໍຟັງເພີ່ມເຕີມເນາະ ກະຊວງສາທານີ້ເພິ່ນຊິອອກແຈ້ງການຫຍັງອີກ ຫຼັງຈາກນີ້ຕໍ່ໄປຫັ້ນນະເນາະ. ສຳລັບ EP ນີ້ກໍລາໄປກ່ອນ ພົບກັນໃໝ່ ສະບາຍດີ. ສະບາຍດີ.